ສະບາຍດີທ່ານຜູ້ຊົມ, ສະບາຍດີເຊົ້າວັນທີ 9 ມັງກອນ 2026. ເຊົ້າມື້ນີ້ເປັນຂ່າວຄາວກ່ຽວກັບທາງປະເທດມະຫາອຳນາດ, ໂດຍສະເພາະແມ່ນ ສປ ຈີນ ຈາກປະທານປະເທດແຫ່ງ ສປ ຈີນ ສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ກໍໄດ້ສົ່ງສານຊົມເຊີຍເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ໃນມື້ວັນທີ 8 ມັງກອນ 2026. ແລະ ອີກຂ່າວຄາວໜຶ່ງ ເຮົາເຫັນຜູ້ແທນປະຊຸມໃຫຍ່ຄັ້ງທີ 12 ຂອງພັກ ເພິ່ນເອງກໍຖືວ່າໄດ້ເຂົ້າໄປຢ້ຽມຢາມເຂດພັດທະນາກວມລວມໄຊເສດຖາ ແລະກະເຂດເສດຖະກິດພິເສດບຶງທາດຫຼວງ. ເຫັນວ່າກ່ຽວກັບສອງໂຄງການໃຫຍ່ນີ້ ແມ່ນໃຫ້ຄວາມເອົາໃຈໃສ່ຈາກຄະນະນຳ ຈາກພາກລັດ ໂຄງການທີ່ນອນລະຫວ່າງສອງລັດຖະບານ ກໍຄືທັງ ສປ ຈີນ ແລະກະ ສປປ ລາວ. ສະນັ້ນເປັນໂຄງການໜຶ່ງທີ່ໃກ້ ອາດຈະເວົ້າໄດ້ວ່າຕັ້ງຢູ່ໃຈກາງນະຄອນຫຼວງວຽງຈັນກໍວ່າໄດ້ ເຂດບຶງທາດຫຼວງນີ້ ແລະກະເຂດໄຊເສດຖາເນາະເຈົ້າ. ເອົາລະ ເຮົາໄປເບິ່ງຂ່າວຄາວທຳອິດກັນກ່ອນເດີເຈົ້າທ່ານຜູ້ຊົມ ກໍຄືໃນມື້ວັນທີ 8 ມັງກອນ 2026 ສະຫາຍ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ສົ່ງສານຊົມເຊີຍເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ເນື້ອໃນສານຂຽນວ່າ ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງທີ່ໄດ້ຮັບຊາບວ່າ ສະຫາຍໄດ້ຮັບການເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວອີກສະໄໝໜຶ່ງ. ຂ້າພະເຈົ້າຂໍຕາງໜ້າຄະນະກຳມະການສູນກາງພັກຄອມມູນິດຈີນ ແລະ ໃນນາມສ່ວນຕົວ ສະແດງຄວາມຊົມເຊີຍຢ່າງສຸດໃຈ ແລະ ສົ່ງຄຳຢ້ຽມຢາມຖາມຂ່າວຢ່າງຈິງໃຈມາຍັງສະຫາຍ ແລະ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວສະໄໝທີ 12. ນັບແຕ່ກອງປະຊຸມໃຫຍ່ຄັ້ງທີ 11 ເປັນຕົ້ນມາ, ສູນກາງພັກປະຊາຊົນປະຕິວັດລາວໄດ້ສາມັກຄີ ແລະ ນຳພາປະຊາຊົນລາວຕັ້ງໜ້າສະແຫວງຫາເສັ້ນທາງພັດທະນາສັງຄົມນິຍົມທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນເອງ, ຜ່ານຝ່າຄວາມຫຍຸ້ງຍາກນານາປະການ ແລະ ກ້າວໄປໜ້າຢ່າງໜັກແໜ້ນ, ຍາດໄດ້ຜົນສຳເລັດທີ່ສຳຄັນຢ່າງຫຼວງຫຼາຍໃນການກໍ່ສ້າງພັກ, ການພັດທະນາເສດຖະກິດ, ການປັບປຸງຊີວິດການເປັນຢູ່ຂອງປະຊາຊົນ, ການພົວພັນກັບຕ່າງປະເທດ ແລະ ອື່ນໆ. ຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນຕໍ່ການສືບທອດພາລະກິດທີ່ຜ່ານມາ ແລະ ກ້າວເຂົ້າສູ່ອະນາຄົດອັນໃໝ່ໃນການພັດທະນາພາລະກິດຂອງພັກ ແລະ ພາລະກິດສັງຄົມນິຍົມຂອງປະເທດຊາດ. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ການນຳພາຢ່າງເຂັ້ມແຂງຂອງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໂດຍມີສະຫາຍເລຂາທິການໃຫຍ່ເປັນແກນກາງນັ້ນ, ພັກ ແລະ ປະຊາຊົນລາວຈະສາມັກຄີເປັນຈິດໜຶ່ງໃຈດຽວ, ຮ່ວມກັນສູ້ຊົນເພື່ອບັນລຸເປົ້າໝາຍ ແລະ ໜ້າທີ່ວຽກງານຕ່າງໆ ທີ່ທາງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໄດ້ວາງອອກ. ສ້າງໂສມໜ້າໃໝ່ໃຫ້ພາລະກິດສັງຄົມນິຍົມຂອງ ສປປ ລາວ ຢ່າງບໍ່ຢຸດຢັ້ງ ແລະ ກ້າວສູ່ເປົ້າໝາຍສູ້ຊົນຮອດປີ 2055 ເຊິ່ງເປັນປີທີ່ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນຄົບຮອບ 100 ປີ. ປະເທດຈີນ ແລະ ປະເທດລາວ ເປັນປະເທດສັງຄົມນິຍົມ ບ້ານໃກ້ເຮືອນຄຽງທີ່ມີສາຍພູສາຍນ້ຳຕິດຈອດກັນ. ໃນຊຸມປີທີ່ຜ່ານມາ, ພາຍໃຕ້ຄວາມພະຍາຍາມຮ່ວມກັນຂອງສອງຝ່າຍ, ສາຍພົວພັນຈີນ-ລາວ ໄດ້ກ້າວເຂົ້າສູ່ໄລຍະທີ່ດີທີ່ສຸດໃນປະຫວັດສາດ. ການສ້າງຄູ່ຮ່ວມຊະຕາກຳຈີນ-ລາວ ທີ່ມີຄວາມໝາຍຍຸດທະສາດ ໄດ້ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ ແລະ ໄດ້ຮັບຜົນສຳເລັດຢ່າງຫຼວງຫຼາຍ. ໃນສະພາບການໃໝ່ທີ່ສະຖານະການຢູ່ປະເທດອ້ອມຂ້າງ ແລະ ສະຖານະການຂອງໂລກມີການພົວພັນ ແລະ ກະທົບກັນຢ່າງເລິກເຊິ່ງ, ຂ້າພະເຈົ້າຍິນດີຮ່ວມກັບສະຫາຍເລຂາທິການໃຫຍ່ ເພີ່ມທະວີການນຳພາທາງດ້ານຍຸດທະສາດຕໍ່ສາຍພົວພັນຈີນ-ລາວ, ເສີມຂະຫຍາຍມິດຕະພາບອັນເປັນມູນເຊື້ອຂອງສອງຝ່າຍ, ລົງເລິກການແລກປ່ຽນບົດຮຽນໃນການຄຸ້ມຄອງພັກ ແລະ ບໍລິຫານລັດ, ເປີດກວ້າງການຮ່ວມມືທີ່ເປັນຮູບປະທຳໃນຂົງເຂດຕ່າງໆ ເພື່ອຊຸກຍູ້ໃຫ້ການສ້າງຄູ່ຮ່ວມຊະຕາກຳຈີນ-ລາວ ກ້າວໄປສູ່ມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງຢ່າງບໍ່ຢຸດຢັ້ງ, ສ້າງຄວາມຜາສຸກໃຫ້ປະຊາຊົນທັງສອງຊາດ ແລະ ຮັບໃຊ້ການພັດທະນາພາລະກິດສັງຄົມນິຍົມຂອງແຕ່ລະປະເທດໃຫ້ດີຂຶ້ນກວ່າເກົ່າ, ປະກອບສ່ວນອັນໃໝ່ເຂົ້າໃນການຊຸກຍູ້ສັນຕິພາບ, ສະຖຽນລະພາບ ແລະ ການພັດທະນາເພື່ອຄວາມຈະເລີນຮຸ່ງເຮືອງຂອງພາກພື້ນ ແລະ ທົ່ວໂລກ. ຂໍອວຍພອນໃຫ້ສະຫາຍເລຂາທິການໃຫຍ່ ຈົ່ງປະສົບຜົນສຳເລັດອັນໃຫຍ່ຫຼວງກວ່າເກົ່າໃນພາລະໜ້າທີ່ອັນສູງສົ່ງຂອງຕົນ. ເຈົ້າ, ນີ້ຖືວ່າແມ່ນສານຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ສົ່ງສານຊົມເຊີຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະໄໝທີ 12 ໃນມື້ວັນທີ 8 ມັງກອນ 2026 ທີ່ຜ່ານມານີ້. ບັດນີ້ເຮົາມາເບິ່ງຕື່ມເຈົ້າ, ນີ້ກໍຄືການຮ່ວມມືກັນແບບສອງພັກສອງລັດເລີຍ, ໂດຍສະເພາະແມ່ນສອງພັກສອງລັດ ສປ ຈີນ ແລະ ສປປ ລາວ. ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມເຂດພັດທະນາກວມລວມໄຊເສດຖາ ແລະ ເຂດເສດຖະກິດພິເສດບຶງທາດຫຼວງ. ຄະນະຜູ້ແທນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ້ຽມຢາມເຂດພັດທະນາກວມລວມໄຊເສດຖາ ແລະ ເຂດເສດຖະກິດພິເສດບຶງທາດຫຼວງ. ບໍລິສັດ ຈົງຮຸນ ໂຊລາເຕັກໂນໂລຊີລາວ ຈຳກັດຜູ້ດຽວ. ໂຄງການກໍ່ສ້າງອາຄານຂອງບໍລິສັດ ອ້ອມອາຊີພັດທະນາອະສັງຫາລິມະຊັບ ໃນວັນທີ 7 ມັງກອນ 2026. ສຳລັບການໄປຢ້ຽມຢາມເຂດພັດທະນາກວມລວມໄຊເສດຖາ, ຄະນະຜູ້ແທນກໍໄດ້ຮັບຟັງການລາຍງານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນວ່າ ເຂດພັດທະນາກວມລວມໄຊເສດຖາ ໄດ້ຮັບການສ້າງຕັ້ງຂຶ້ນຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກ່ນສຳຄັນໃນການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງເສດຖະກິດໃຫ້ທັນສະໄໝ ແລະ ຍືນຍົງ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ການຊີ້ນຳນຳພາຂອງລັດຖະບານ ແລະ ອຳນວຍຄວາມສະດວກຈາກຂະແໜງການຕ່າງໆ, ເຂດພັດທະນາກວມລວມໄຊເສດຖາແຫ່ງນີ້ ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງ ໃນການພັດທະນາພື້ນຖານໂຄງລ່າງ ເປັນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນຸປະໂພກ ແລະ ສະພາບແວດລ້ອມທີ່ເອື້ອອຳນວຍຕໍ່ກິດຈະການລົງທຶນ ແລະ ການດຳລົງຊີວິດຂອງພະນັກງານ, ກຳມະກອນ ແລະ ປະຊາຊົນ. ພ້ອມນັ້ນຍັງມີໂອກາດລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມ, ເຕີບໂຕທາງເສດຖະກິດ ແລະ ເຕີບໂຕອັດຕາການຈ້າງງານ ແລະ ອື່ນໆ. ຢູ່ເຂດເສດຖະກິດພິເສດບຶງທາດຫຼວງ, ທ່ານນາງ ອອນລາຍາ ແສງທຳມະວົງ ຜູ້ຊ່ວຍຫົວໜ້າການຕະຫຼາດບໍລິສັດ ລາວທັດລົງທຶນພັດທະນາຈຳກັດ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດບຶງທາດຫຼວງ ມີເນື້ອທີ່ທັງໝົດ 365 ເຮັກຕາ, ມີເນື້ອທີ່ສິ່ງປຸກສ້າງ 8 ລ້ານຕາລາງແມັດ ແລະ ມີມູນຄ່າການລົງທຶນທັງໝົດ 5 ຕື້ໂດລາສະຫະລັດ. ກຸ່ມບໍລິສັດ ຫວັງເຟິງ ຊຽງໄຮ້ ໄດ້ເຊັນສັນຍາຮ່ວມມືກັບລັດຖະບານລາວໃນທ້າຍປີ 2021 ແລະ ໂຄງການກໍ່ສ້າງໄດ້ເລີ່ມຕົ້ນຢ່າງເປັນທາງການໃນເດືອນທັນວາປີ 2012. ບໍລິເວນນີ້ເປັນໄລຍະທຳອິດຂອງການພັດທະນາ, ເຊິ່ງປະກອບມີໂຮງແຮມ ແລະ ອາພາດເມັນ, ປະກອບມີ 11 ອາຄານ, ໃນນັ້ນມີສອງອາຄານຢູ່ຊັ້ນ 1 ຫາຊັ້ນ 3 ຈະເປັນໂຮງຮຽນນານາຊາດ, ອາຄານ 3 ແລະ 4 ທີ່ເປີດເປັນໂຮງແຮມໂປລີ ຫຼື ເດີ ໂປລີ ໂຮເທວ ແລະ ອາຄານ 6 ຫາ 7 ຊັ້ນແມ່ນ ແລະ ອາຄານ 6 ຫາ 7 ແມ່ນເປີດເປັນໂຮງແຮມຢູອຶນ, ສ່ວນທີ່ເຫຼືອແມ່ນເປັນອາພາດເມັນ. ນອກຈາກນີ້, ທາງດ້ານໜ້າຂອງໂຮງແຮມໂປລີ ແມ່ນສູນການຄ້າຄິວມໍ ປະກອບມີຮ້ານອາຫານ, ຮ້ານກິນດື່ມ, ເຄື່ອງຫັດຖະກຳ ແລະ ຊຸບເປີມາເກັດ, ເຊິ່ງໄດ້ເປີດຂາຍ ແລະ ໃຫ້ບໍລິການແລ້ວ. ໂຄງການຕໍ່ມາແມ່ນຕະຫຼາດບຶງທາດຫຼວງ, ສວນສະໜຸກທີ່ໄດ້ເປີດໃຫ້ປະຊາຊົນໃນອ້ອມຮອບເຂົ້າມາໃຊ້ບໍລິການໄດ້ສະດວກສະບາຍ. ປັດຈຸບັນ ເຂດເສດຖະກິດພິເສດບຶງທາດຫຼວງ ມີສາມໂຄງການໃຫຍ່ທີ່ເລັ່ງໃສ່ໃນການພັດທະນາ ກໍຄື ໂຄງການສ້າງສະໜາມກອບ 18 ຫຼຸມ, ໂຄງການກໍ່ສ້າງປົກຄອງນະຄອນຫຼວງ ແລະ ການສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງ ສູງປະມານ 129 ແມັດ. ຫຼັງຈາກໂຄງການນີ້ສ້າງສຳເລັດ, ຈະເປັນແລນມາກແຫ່ງໃໝ່ໃຫ້ກັບປະເທດລາວ, ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ສະຖານທີ່ແຫ່ງນີ້ຈະກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດນັກທ່ອງທ່ຽວຫຼາຍລ້ານຄົນໃນແຕ່ລະປີ. ນອກຈາກນີ້ຍັງມີໂຄງການທີ່ກຳລັງຢູ່ໃນຂັ້ນຕອນດຳເນີນງານ ແລະ ຊອກຫານັກລົງທຶນ, ປະກອບມີອາພາດເມັນສຳລັບນັກການທູດ, ບິວດິງ 15 ຫາ 16, ໂຄງການຕຶກແຝດ, ສູນການຄ້າສາກົນບຶງທາດຫຼວງ, ຖະໜົນຄົນຍ່າງ ແລະ ຕະຫຼາດກາງຄືນ ແລະ ອື່ນໆ. ເຈົ້າ, ທັງໝົດນີ້ແມ່ນເປັນການນຳສະເໜີຈາກກິນໜ້ອຍ Channel. ຖ້າຫາກວ່າມັກ, ຮັກ, ພໍມີປະໂຫຍດ, ຢ່າລືມກົດໄລ, ກົດແຊ ຫຼື ກົດ Subscribe ໃຫ້ຊ່ອງຂອງກິນໜ້ອຍ Channel ເດີເຈົ້າ. ສະບາຍດີ.